ສະບາຍດີທຸກຄົນ, ມື້ນີ້ເຮົາຈະມາສອນວິທີການຖອນເງິນອອກຈາກບັນຊີວີຟິນິດເນາະ ທີ່ເຮົາຫາມາໄດ້ ແລ້ວເຮົາຈະຖອນອອກແບບໃດ. ມື້ນີ້ເຮົາຈະມາບອກກັນ. ໂດຍທຳອິດເນາະ ເຮົາເປັນຢູເຊີ ເຮົາຈະຕ້ອງໂອນເງິນໃນບັນຊີວີຟິນິດໄປໃຫ້ກັບແອດມິນເງິນວິນ ພ້ອມກັບເລກບັນຊີ B7 ຂອງເຮົາ. ຫຼັງຈາກນັ້ນແອດມິນຈະສົ່ງຕໍ່ມາໃຫ້ບັນຊີກວດສອບເນາະ, ບັນຊີຈະເປັນຕົວກາງໃນການກວດສອບວ່າໃບບິນເງິນໂອນ ຫຼື ເລກບີເຊວຖືກຕ້ອງໝົດແລ້ວເນາະ. ຫຼັງຈາກນັ້ນຝ່າຍບັນຊີກໍຈະເປັນຜູ້ຊຳລະເງິນບິນເນາະ ແລ້ວກໍໂອນເງິນໄປໃຫ້ກັບຢູເຊີເນາະ. ໂດຍລະບົບການໂອນເງິນຂອງບໍລິສັດເຮົາ ມັນຈະເປັນແບບນີ້ເນາະ ຄ່າວໆ. ເອົາລະ ເພື່ອບໍ່ເປັນການເສຍເວລາ ດຽວເຮົາໄປລົງເຮັດຕົວຈິງກັນເລີຍເນາະ ວ່າມັນເປັນແບບໃດ. ຂັ້ນແລກເນາະ ເຮົາເຂົ້າມາທີ່ບັນຊີວີຟິນິດຂອງເຮົາກ່ອນເນາະ. ເຂົ້າໄປທີ່ກະເປົາເງິນ. ໂອເຄ ດຽວມື້ນີ້ເຮົາຈະມາເບິ່ງເນາະວ່າວິທີຖອນເຮັດໃດ. ຂັ້ນຕອນທີໜຶ່ງກໍຄືການໃສ່ຈຳນວນເງິນທີ່ເຮົາຕ້ອງການໃນການໂອນ. ສອງ ໃສ່ຊື່ຫຼິ້ນ ຫຼື ເລກບັນຊີທີ່ເຮົາຕ້ອງການ, ໂດຍລັກສະນະຂອງເລກບັນຊີຈະເປັນແບບນີ້ເນາະ, ຈະເປັນຊື່ຫຼິ້ນຂອງຂໍ້ມູນສ່ວນຕົວ. ສາມ ອັນນີ້ເຮົາໃສ່ຫຍັງກໍໄດ້ ຫຼື ບໍ່ຕ້ອງໃສ່ກໍໄດ້ເນາະ. ສີ່ ຈະເປັນການໃຊ້ລະຫັດ 2FA ເພື່ອຢືນຢັນການໂອນ ໂດຍແອັບຕົວສີແດງນີ້ເນາະ. ທີ່ວິທີສະໝັກຕ່າງໆຂອງ 2FA ເຮົາກໍໄດ້ຖິ້ມລິ້ງໄວ້ທາງລຸ່ມແລ້ວເນາະ. ໂອເຄ ດຽວເຮົາມາໃສ່ຂໍ້ມູນກັນເລີຍເນາະ. ອັນນີ້ຈະເປັນບັນຊີຂອງຝ່າຍບັນຊີເນາະ. ຫຼັງຈາກນັ້ນເຮົາຈະໄປເອົາລະຫັດ 2FA. ໂອເຄ ເຮົາກົດວາງລົງໄປ, ວາງລະຫັດ 2FA ກວດເຊັກຂໍ້ມູນເນາະ, ຄົບໝົດແລ້ວ 40 ວິນ ໂອນ. ໂອເຄ ໂອນສຳເລັດ. ຫຼັງຈາກນັ້ນເຮົາກໍແຄປຈໍເອົາເນາະ, ແຄປຈໍເອົາບິນທີ່ເຮົາໂອນຫັ້ນໄປໃຫ້ກັບແອດມິນ ຫຼື ລີດເດີຂອງທີມຂອງເຮົາເນາະ. ຂໍອະນຸຍາດເຊັນເຊີເດີ. ໂອເຄ ອັນນີ້ກໍຄືກຸ່ມຫຼັກທີ່ເຮົາໃຊ້ໃນການໂອນເງິນເນາະ, ທີ່ເປັນກຸ່ມກໍ່ຕັ້ງໂດຍຫົວໜ້າຂອງພວກເຮົາ. ເຮົາຈະສົ່ງບິນໃນການຖອນເງິນລົງໄປໃນກຸ່ມນີ້ເນາະ. ຫຼັງຈາກນັ້ນເຮົາກໍພິມໄປວ່າ ເຊລ ຫຼືວ່າຂາຍ 40 ວິນ. ໂອເຄ ຈາກນັ້ນໃຫ້ລໍຖ້າເນາະ ປະມານຢູ່ 10 ນາທີເນາະ. ເວລາເຮົາຂາຍແລ້ວ ເຮົາຕ້ອງໃສ່ເລກບັນຊີຜູ້ຮັບລົງໄປພ້ອມເນາະ, ຈະເປັນເລກບັນຊີ ຫຼື QRໂຄດກໍໄດ້. ໂອເຄ ໂດຍວິທີນີ້ນະ ມັນກະໃຊ້ເວລາບໍ່ດົນເນາະ, ກໍມັນຈະຊ້າກໍຕໍ່ເມື່ອທີ່ວ່າທາງບັນຊີຂອງເຮົານັ້ນ ຄ່າໂອນຄິວຫຼາຍຄົນເນາະ, ເພາະວ່າໃນວົງການວີຟິນິດນີ້ມັນເລີ່ມຂະຫຍາຍຜົນຢ່າງໄວເນາະ, ເຮັດໃຫ້ຜູ້ຄົນນີ້ເຂົ້າມາເທຣດກັນເຕັມໄປໝົດເນາະ, ເລີຍເຮັດໃຫ້ບັນຊີເຮົາລ່າຊ້າເນາະ. ສະນັ້ນເຮົາຕ້ອງຖ້າ ອົດໃຈຖ້າໜ້ອຍໜຶ່ງເນາະ. ເພື່ອເປັນການໃຫ້ທຸກຄົນທີ່ເຂົ້າມາຮັບຊົມໝັ້ນໃຈເນາະ, ເຮົາຈະບໍ່ມີການຕັດຕໍ່ຄລິບອີ່ຫຍັງເລີຍເນາະ, ຈະປ່ອຍໄປແບບນີ້ເລີຍວ່າມັນໄດ້ເງິນຈິງເນາະ. ຈຳນວນທີ່ເຮົາໂອນໄປເມື່ອກີ້ແມ່ນ 40 ວິນເນາະ ຫຼື ໄລ່ເຣດເປັນເງິນຂອງບິດຄອຍເນາະ, 40 ວິນກໍຈະເອົາມາຄູນໃຫ້ກັບ 10,700 ກີບເນາະ. ຈຳນວນໃດກໍຕາມນັ້ນເລີຍເນາະ, ບໍ່ມີການຫັກຄ່າທຳນຽມຫຍັງຕ່າງໆເລີຍ, ເງິນຈຳນວນເຕັມເລີຍເນາະ. ໂອເຄ ນີ້ ຝ່າຍບັນຊີໄດ້ໂອນເງິນມາໃຫ້ເຮົາເນາະ ພ້ອມກັບເຊັກບິນເນາະ. ໂອເຄ ຫຼັງຈາກນັ້ນເຮົາກໍຈະເປັນຝ່າຍສົ່ງອັນໃບບິນນີ້ໄປໃຫ້ກັບຜູ້ຖອນເນາະ. ໂອເຄ ຫຼັງຈາກນັ້ນເຮົາຈະໃຫ້ຜູ້ຖອນຫັ້ນເນາະ ອັນນີ້ແມ່ນກຸ່ມຂອງພວກເຮົາເນາະ ທີ່ມີຜູ້ຄົນຈຳນວນໜຶ່ງແລ້ວເນາະ. ຜູ້ໃດສົນໃຈທີ່ຈະສະໝັກ ຫຼື ເຂົ້າຮ່ວມກຸ່ມກັບພວກເຮົາ ກໍສະໝັກໄດ້ຕາມລິງດ້ານລ່າງ ແລ້ວກໍທັກມາຫາເຟສບຸກສ່ວນຕົວຂອງຂ້າພະເຈົ້າໄດ້ເລີຍເນາະ. ຂ້າພະເຈົ້າຈະເປັນຄົນກວດສອບການສະໝັກຕ່າງໆ ແລ້ວກໍຈະດຶງເຂົ້າກຸ່ມ. ກຸ່ມເຮົາມີການນຳພາເທຣດທຸກມື້ເນາະ ເປັນເວລາ 10 ໂມງ, 15 ໂມງ ກັບ 9 ໂມງເນາະ. ໂອເຄ ເຮົາຈະມາຖ້າເນາະ ຖ້າຢູເຊີຜູ້ທີ່ໄດ້ຮັບເງິນເມື່ອກີ້ເນາະ ເຂົາເຈົ້າຈະເອົາມາໂພສລົງໃນກຸ່ມຂອງພວກເຮົານັ້ນເອງເນາະ. ຫຼາຍໆຄົນອາດຈະບໍ່ເຂົ້າໃຈ ແລະ ບໍ່ໝັ້ນໃຈເນາະວ່າເວັບໄຊນີ້ມັນຫາເງິນໄດ້ຈິງ. ມື້ນີ້ເຮົາມາເຮັດໃຫ້ເບິ່ງເປັນສົດໆຮ້ອນໆເລີຍເນາະວ່າ ມັນສາມາດຖອນ ແລະ ກໍໄດ້ເງິນຈິງເນາະ. ໂອເຄ ນີ້ເປັນໃບ ນີ້ຈາກຢູເຊີເນາະ ຄົນທີ່ຖອນເງິນເມື່ອກີ້. ໂອເຄ ຄລິບເຮົາກໍມີພຽງເທົ່ານີ້ເນາະ ເຈີກັນຄລິບໜ້າ.